ຕອນນີ້ຢູທູບເບີໄທທຸກຄົນ ໄທຍໍເພິ່ນມາກັບແຟນເພິ່ນ ພາກັນລຸຍຝົນ ບໍ່ມີວຽກ. ເອົາທຸກຄົນລຸຍ ພາອ້າຍເພິ່ນມານານ້ອງເປັນຈ່າ. ມັນບໍ່ຢາກໄປນຳ ມັນຢາກຢູ່. ອັນນີ້ໜ້າຈະແມ່ນບ່ອນນ້ອງເພິ່ນຕ້ອນເຮັດລີ. ໂອ້ ປາລົງໄດ້ຍາມເພິ່ນ ພຸ້ນ ສ່ວນນ້ອງເປັນຈ່າເພິ່ນ ມື້ນີ້ຫຼາຍຄົນ ເພິ່ນຈ້າງຄົນໄດ້ມື້ນີ້ ເພາະວ່າມີເງິນ FC ຈາກຝັ່ງໄທ ຈ້າງຄົນດຳນາຊ່ອຍນ້ອງເພັດຊາທຸກຄົນນະ. ໄປ ດຽວເອົາໃສ່ເຂົ້າທ່ຽງກ່ອນ ຝົນໜາວແລ້ວທຸກຄົນເອີຍ. ນີ້ແຫຼະ ສະບາຍດີ. ນີ້ທຸກຄົນ ມື້ນີ້ກໍມາພໍ້ນ້ອງຄືເກົ່າເດີທຸກຄົນເດີ. ມື້ນີ້ນ້ອງເພິ່ນກະບໍ່ໄດ້ດຳນາ ຈ້າງຄົນ ເພິ່ນໜາວ ເພິ່ນລົງນາບໍ່ໄດ້ທຸກຄົນເດີ. ມາມື້ນີ້ນາຂາວເປິນໆຄືເກົ່າເດີທຸກຄົນເດີ. ແລ້ວບໍ່ມື້ນີ້ດຳນານະ? ໜ້າຈະບໍ່ແລ້ວ ເພາະວ່າ ຂອບໃຈເລີຍແມ່ ອ້າຍຜູ້ຈ້າງດຳນານະ ນັ້ນເລີ. ອໍ ຂອບໃຈເດີ ຈ້າງດຳນາຊ່ອຍແຮງຂ້ອຍຫຼາຍເຕີບ. ເນາະ ຄັນດຳເອງນີ້ຈັກມື້ບັດນີ້? ສາມສີ່ມື້ພຸ້ນລະ. ສະແດງວ່າຫຼາຍມື້ເຕີບເນາະ. ແມ່ນ. ຫຼົກການຳ. ແມ່ນ. ດຳນານຳ ຍ່າຍງົວນຳ. ທຸກຄົນກໍຂອບໃຈອ້າຍເພິ່ນຫຼາຍໆ ທຸກຄົນທີ່ເອັນດູນ້ອງເພັດຊາເພິ່ນ. ມື້ນີ້ກໍບໍ່ແລ້ວກໍໜ້າຈະເຄິ່ງເນາະ ຄັນຊິເຫຼືອກໍເຫຼືອດຳໄຮ່ ຄັນວ່າຮັກວ່າກາພໍກໍຄືຊິແລ້ວແຫຼະເນາະມື້ນີ້ ເພາະວ່າຕອນນີ້ກໍຍັງປະມານ 3-4 ໂມງຢູ່ ແຕ່ວ່າຍັງຕາເວັນຢູ່ ຝົນຕົກນີ້ໝົດມື້. ໄປໃສບໍ່ໄດ້ແລ້ວທຸກຄົນເອີຍ ຕອນນີ້ນີ້ ມີອ້າຍເພິ່ນຈາກຝັ່ງໄທພຸ້ນແຫຼະ ລຸຍຂີ້ຕົມມານຳກັນມື້ນີ້. ຊຸດຕຽມເບິດ. ອັນໄປນຳເພິ່ນອີສາຄູ່ນີ້ ເພິ່ນຈະມາສອງຄົນ ໄປໃສໄປດ້ວຍກັນ. ອໍ ຖ້າບໍ່ນີ້ມາກໍເຂົ້າຫາສາວບໍ່ໄດ້ເດ້. ໂອ້ ເນາະ ເພິ່ນບໍ່ໃຫ້ຖ່າຍ. ໃຫ້ມາມື້ນີ້ກິນເຂົ້າກິນນ້ຳແລ້ວບໍ່ລະ? ກິນແລ້ວ. ໄດ້ຜູ້ໃດກິນມື້ນີ້ນະ? ກິນແກງໄກ່ເສື້ອຫວາຍ. ຜູ້ເດີ ຜູ້ ນ້ອງລິນດາ ສະບາຍດີລະ? ພຸ້ນ FC ຖາມຫາ FC ບອກໃຫ້ນ້ອງລິນດາຮ້ອງເພງໃຫ້ຟັງໜ່ອຍວ່າ ໃຫ້ສາວຮ້ອງເຖົ້າ. ຄັນສາວຮ້ອງເຖົ້ານີ້ຈ່າຍບໍ່ອັ້ນເຂົາວ່າ. ບອກເພິ່ນຮ້ອງ ເພິ່ນຮ້ອງເພງເປັນບໍ່? ຮະ? ຮ້ອງເພງຫຍັງເປັນ? ຍັງບໍ່ເປັນຈັກເພງ. ເອີຍ ໄດ້ຊະ ເອີຍແຫ່ງໄກ່. ເອີຍແຫ່ງໄກ່. ຟັງເພງຫຍັງຊະ? ເຈົ້າຟັງເພງຫຍັງ? ໝໍລຳຟັງບໍ່? ບໍ່ມັກເພງໝໍລຳ. ບໍ່ມັກເພງໝໍລຳ ມັກອັນນັ້ນອີ່ຫຍັງ ທັນວາ ປາໄຫຼສູບນ້ຳມັນ. ເອີຍ ເອີຍບໍ່ມັກເພງໝໍລຳ ເອີຍມັກເພງຫຍັງ? ເພງຫຍັງມັກທີ່ສຸດ? ກໍບໍ່ມີ ຟັງ ຟັງໄປເລື້ອຍໆ. ເອົາ ຟັງທີ່ຄິດວ່າແບບຟັງປັບແລ້ວມັນຕົງເຈົ້າຂອງທີ່ສຸດນະ ຊື່ເພງຫຍັງ? ເພງຫຍັງ? ເພງໄທຫຼືເພງລາວ? ໄກ່ຕາຟາງ. ໄກ່ຕາຟາງ ໄກ່ຕາຟາງ. ບໍ່ ຟັງຕັ້ງແຕ່ ຜູ້ໃດຮ້ອງໃຫ້? ຂອງອັນນັ້ນ ທັນວາ ລາສີທະນູບໍ່? ຕາຍແລ້ວທັນວາ. ມັກ ເພິ່ນມັກແຮງບໍ່? ເອື້ອຍຫຼືນ້ອງມັກ? ທັງສອງຄົນນີ້ແຫຼະ. ນ້ອງມັກຫຍັງຊະ? ເປັນໃດ ເຄີຍເຫັນອ້າຍບໍ່ລະ? ນ້ອງມັກເພງຫຍັງ? ເຄີຍເຫັນອ້າຍເພິ່ນຢູ່ບໍ່? ເຄີຍເຫັນ. ເຄີຍເຫັນ ເທື່ອໜຶ່ງລາວ ເຫັນຢູ່ຊັ້ນເລີຍ. ຂ້ອຍໄປເອົາຫຼານຢູ່ອັນບ້ານໜອງເດີ່ນ. ໄປຮັບຫຼານແລ້ວກະພໍດີຂ້ອຍຢາກມາຫາ ກໍເລີຍເຫັນ. ອໍ ກໍເລີຍເຫັນເພິ່ນ ຍັງຈື່ຢູ່ເນາະ. ໄດ້ເຫາະ ໄປເຈີກັນໂດຍບັງເອີນ. ອັນນີ້ກໍໄປຫາຮ້ານແນວກິນ ແລ້ວຝົນຕົກນຳເນາະ. ຂອງເຮົາລະ ບໍ່ມີຮອດຮ້ານແນວກິນ. ຂອງຂ້ອຍເຈົ້າບໍ່ເຄີຍເຫັນ. ອັນນີ້ໄດ້ຊະ ບໍ່ເຄີຍ. ມາແຕ່ຫວຽດນາມພຸ້ນອັນນີ້. ແຕ່ກ່ອນລາວຕິດໝວກແດງ ດຽວນີ້ເຂົາຢຸດ. ໂອ້ ເຂົາໝາຍຫົວ ເຂົາໝາຍຫົວ ບົດວະ ກໍເລີຍໃສ່ໝວກດຳເນາະດຽວນີ້. ໝວກແດງແຕກແລ້ວ ແຕກແລ້ວເນາະ. ທຸກຄົນ ມື້ນີ້ເຮົາມາກັບທີມງານສາມຄົນທຸກຄົນ. ລອງຖາມເບິ່ງ ຖະໜັດອັນນີ້ ແອມລຶກແອມທັງນີ້ ແມ່ນເຫາະ? ເພິ່ນເຄີຍໄປຢູ່ຊົນເຜົ່າມັງກອງ ແຕ່ກ່ອນກໍໄປເຮັດຄລິບນຳກັນກັບອ້າຍນີ້ແຫຼະ. ພາສາທຸກພາສາເພິ່ນເວົ້າໄດ້ເບິດ ຍົກເວັ້ນແຕ່ພາສາຫວຽດນາມເນາະ. ກັນແລ້ວເນາະນີ້ນະ. ປີໜ້າປີຮືນີ້ກະ ຜູ້ບ່າວນີ້ເລືອກເທົ່າໃດໃຈກໍເຈັບແລ້ວບາດນີ້. ເອົາ ອັນນີ້ ເລືອກໄດ້ເລີຍ ຜູ້ບ່າວໄທມາຫາ ມາມື້ນີ້ ມີຜູ້ຖືກໃຈຢູ່ບໍ່? ມີຂອງຝາກຈາກຜູ້ບ່າວສະກົນນະຄອນ ບໍ່ແມ່ນເມື່ອວານເດ້ ຄົນລະສະກົນອັນນີ້ນະ. ອັນນີ້ ຄົນດຽວກັນແຕ່ຄົນລະ ແຕ່ຄົນລະອຳເພີ. ອັນນີ້ອຳເພີເຕົາງອຍ ເພິ່ນມາບໍ່ຮອດ ລົດຕິດໂຄນ ລົດເກັງເພິ່ນມາບໍ່ຮອດ ມາຮອດແຕ່ບ້ານໜອງເດີ່ນ ເພິ່ນກໍເລີຍຢາກຈະຝາກ ປາກະປ໋ອງ. ເອົາລະ ນີ້ ໝານແຕ່ຜູ້ບ່າວສາກົນເນາະ. ໂອ້ ໝານບ່າວສາກົນ ຢາກໄດ້ເປັນສະໃພ້ສາກົນຢູ່ນີ້. ມັກກິນຢູ່ບໍ່ນີ້ນະ? ມັກຢູ່ບໍ່ປາກະປ໋ອງນະ? ກິນຢູ່ເນາະ. ເຮັດຫຍັງກິນ? ເຮັດຈັ່ງໃດກິນ? ແກະກິນເລີຍ ບໍ່ໄດ້ມີຍຳ ບໍ່ໄດ້ມີຫຍັງ ໄປເຮັດກິນເລີຍ. ແກະ ເຮັດກິນເລີຍ ບໍ່ໄດ້ໄປເຮັດມັນຮ້ອນ ມັນ ບໍ່ ບໍ່ໄດ້ເຮັດຕົ້ມ ບໍ່ຫຍັງເລີຍ ກິນເລີຍ. ປ້າ ແກະໃສ່ຈານແລ້ວກໍຈ້ຳແລ້ວເນາະ. ລົດຊາດຫຍັງກໍບໍ່ຮູ້ເລີຍ ແຊບຢ່າງດຽວ. ກະເພາະກາເຄເນາະ ກະເພາະກາເຄແມ່ນບໍ່? ບໍ່ ຖ້າເຮົາເລີຍເອົາໄປຍຳ ເອົາໄປຕົ້ມ ເອົາໄປເຮັດໃຫ້ມັນສຸກ ບໍ່ ກໍໄດ້ ເພາະມັນບໍ່ສຸກເດ້. ແກະໃສ່ຈານແລ້ວກໍເອົາເຂົ້າໜຽວແປະໂລດ. ເອີ ແຊບຄືກັນ ແຊບເບິດ. ເປັນຈັ່ງໃດ ດີໃຈບໍ່? ອັນໃດທີ່ວ່າແບບມາແຕ່ໄທ ດີໃຈເນາະ. ຂອບໃຈ ອ້າຍເພິ່ນ ອ້າຍເພິ່ນຢາກມາຢູ່ ແຕ່ວ່າລົດອ້າຍເພິ່ນເຂົ້າມາບໍ່ໄດ້ ທາງບ້ານເຈົ້າມັນ ສະບາຍໂພດ. ນັ້ນແຫຼະ ທາງດີໝົດ ທາງດີເບິດ. ເອີ ອ້າຍກໍເລີຍ ຄຸ້ມຄ່າ ອ້າຍເພິ່ນກໍເລີຍຝາກປາກະປ໋ອງມາໃຫ້ບາດນີ້ ໃຫ້ກິນຊ່ວງອັນນ່າ ຊ່ວງຖອນຫຍ້າຈັກໜ້ອຍ ຫຍ້ານາເນາະ ຫຍ້າຂາວ. ຕອນນີ້ຍັງຖອນບໍ່ໄດ້ ນ້ຳຖ້ວມຢູ່. ພຸ້ນແຫຼະ ກໍຄຸ້ມຄ່າໃນການເດີນທາງ. ແມ່ນ ທຸກຄົນ. ແຕ່ຫາກວ່າອ້າຍເພິ່ນຢາກມາຫຼິ້ນມື້ໜ້າກໍມາໄດ້ບໍ່? ໄດ້ ໄດ້ເນາະ. ມາອັນນ່າ ອ້າຍເພິ່ນຕະກີ້ນີ້ດຳນາເກັ່ງຂະໜາດ ໄວກວ່າອ້າຍອີກ. ປາດໂທ້ ສອງຄົນສາມຄົນພວກເຂົາມານະ ເຂົາດຳນານ້ອງເພັດ ອັນນັ້ນນ້ອງພັດ ແລ້ວເລີຍໄຮ່ດຽວນະ ປະມານຢູ່ 30 ນາທີ. ກໍຄືປຶບປັບປຶບປັບກໍເຮັດນະ. ຄັນເຂົາມາມື້ນີ້ບໍ່ຕ້ອງຈ້າງແລ້ວນະເຈົ້ານະ ເສຍດາຍອີ່ຫຼີ ເສຍດາຍລົດເກັງມາບໍ່ຮອດ. ຄັນມາຮອດແລ້ວລະ ບໍ່ຕ້ອງຈ້າງນາເຮົານະມື້ນີ້ນະ. ຕ້ອງເໝົາລົດໄຖເນາະ ບັດນີ້. ແມ່ນ ເໝົາລົດໄຖເຂົ້າມາ ເຂົາດຳໄວ ສອງສາມຄົນເດ ປຶບປັບປຶບປັບປຶບປັບ ໄຮ່ນາບັກກວ້າງໆໜຶ່ງແລ້ວ. ຊື້ໃຫ້ແມ່ຫຼືຊື້ໃຫ້ເຈົ້າຂອງ? ນີ້ເພິ່ນ ຕົວນີ້ຂອງອີ່ແມ່ ເສື້ອລົງວັດເພິ່ນງາມໆ ສີຄຣີມ ສີຄຣີມພຸ້ນລະ. ເອີ ນ້ອງກໍໃສ່ສິ້ນເປັນຢູ່. ນ້ອງກໍມີສິ້ນຢູ່. ນ້ອງລິນດາຄືບໍ່ມີສາ ບັດນີ້ ມາເດີ ລິນດາບໍ່ໄດ້ຊື້ ໃສ່ຜ້າຖົງລາວຄູ່ເດີ. ອະທິບາຍ ນີ້ພໍດີວະນະ ພໍດີມັນນ້ອຍໂພດນະ. ພໍດີ ບໍ່ພໍດີກໍເສດພໍ ດຽວບັກໃຫຍ່ຢູ່ເດ້. ບໍ່ພໍດີກັບເຈົ້າໃສ່ ກໍຮຽກວ່າແທກຂ້າງແນ່ ເຄື່ອງເຮົາ ມັນເປັນເບີເດ້ ມັນເປັນເບີ. ເບີຫຍັງອັນນີ້ນະ ເບີ M ເບີ 32. ອັນນີ້ເຈົ້າຫຼືອີ່ແມ່ອັນນີ້ນະ? ຂ້ອຍຕົວນີ້. ນ້ອຍໂພດ. ເອີ ຂ້ອຍຊື້ແລ້ວຕົວໜຶ່ງ ເພື່ອນໃຫຍ່ເດ້ ດຽວສັ່ງເພື່ອນ. ບໍ່ເຜີເລີຍ. ໃສ່ລິນດາ ລິນດາຄືບໍ່ມີລະ? ເກັບເອົາ ເກັບ. ນ້ອງສຸດທ້ອງ ນ້ອງສຸດທ້ອງບໍ່? ແມ່ນ ແມ່ນ. ອໍ ເຂົາເອົາມາບໍ່ໄດ້. ມື້ໃດອີກບັດນີ້ນະ? ມື້ຕອນເພງວ່າຈະຊິໄດ້ ມາດຳນາຊື່ໆເນາະ. ຝົນຕົກບໍ່ມານະ. ຮະ? ວ່າຊິມາດຳນາ ຝົນຕົກບໍ່ໄດ້ມານະ. ແລ້ວ ແລ້ວ ແລ້ວເນາະ. ສະບາຍດີເດີລະເດີ. ສະບາຍດີ. ອີ່ແມ່ໄປໃສ? ແມ່ນະ ໄປນາ. ກິນເຂົ້າກິນນ້ຳນະ. ແມ່ນ. ໄດ້ທີ່ເລີກິນນີ້ນະ. ປີ້ງໄກ່ຫັ້ນແຫຼະ ປີ້ງໄກ່ຍັງບໍ່ເບິດຢູ່ເນາະ. ຍັງສອງໂຕ. ນີ້ກໍຄືໄມ້ ກໍຄືມື້ອື່ນກໍຈັກຊິໄດ້ແຫຼະ ນ້ຳຫຼາຍບໍ່? ອັນແມ່ເວົ້າວ່າ ໂດຍໆໆໆ ນ້ຳຫ້ວຍຫຼາຍ ນ້ຳຫ້ວຍຫຼາຍ ຕາມມາບໍ່ໄດ້. ມື້ອື່ນກໍຕອນທ່ຽງ ຫຼືບາງເທື່ອກໍອາດຈະບໍ່ໄດ້ອີກ. ຍັງບໍ່ຮູ້ນີ້ແຫຼະ ເຮົາໄດ້ຈັ່ງໄດ້ ເອີ ບໍ່ ອັນມາບໍ່ໄດ້ເນາະ. ໂດຍ ເພາະວ່ານ້ຳມັນຫຼາຍເດ້. ໂດຍໆ ໝ່ອງໃດບ້ານ ທາງເຂົ້າໄປບ້ານນີ້ນະ? ໜ້າຈະແມ່ນ ເພາະວ່າເຂົາໄປເອົາໄມ້ຢູ່ໝ່ອງອື່ນ. ກໍດຽວວ່າເຂົາມີໄມ້ແລ້ວບໍ່ແມ່ນເນາະ ກໍຄືເຂົາກໍຕ້ອງສັ່ງເຂົາອີກ. ແມ່ນ. ແຕ່ວ່າໄມ້ນະໄດ້ແລ້ວ ແຕ່ວ່າແກ່ມາຍາກ. ແມ່ນ ເພາະວ່ານ້ຳຖ້ວມ. ໂດຍໆ ນ້ຳຖ້ວມຫຼາຍ. ພໍດີແຫຼະ ມັນຈະໄດ້ວິດໜ້າຝົນນະ ຈະໄດ້ອັນ ເພາະວ່າອ້າຍຕຸກໆກໍຢາກມານຳຫັ້ນນະ. ອ້າຍເພິ່ນກໍບອກວ່າ ບ່າວໄຊ ຈະເຝົ້າອັນນະ ເຮັດປະຂ້ອຍໄດ້ຫວາ ຂ້ອຍກໍຢາກຈະຊ່ວຍເຫຼືອນ້ອງອານົງຄືກັນ ເພື່ອແບບ ອ້າຍເພິ່ນກໍຢາກຊ່ວຍຍົກເຮືອນນາງ ມີ FC ບອກວ່າ ບ່າວໄຊເອີຍ ຢ່າໃຫ້ບ່າວຕຸກໆຂຶ້ນເດີຫຼັງຄານະ ຢ້ານດຽວຕົກລົງມານະ. ເນາະ ແມ່ນ ກໍອ້າຍເພິ່ນກໍຢາກມາຊ່ວຍເຫຼືອ ມາອັນນະ ຍົກສັງກະສອກສັງກະສີ ຍົກໄມ້ຫັ້ນແຫຼະເນາະ ເພາະວ່າອ້າຍເພິ່ນກໍແຕ່ກ່ອນກໍມາຊ່ອຍຖ້ວຍບ່ວງຫຼາຍອັນຫຼາຍແນວເນາະ ອ້າຍເພິ່ນກໍໄດ້ ບາງຄົນກໍບໍ່ເຂົ້າໃຈຫັ້ນນະ. ອັນນີ້ເຂົ້າມາ ຮູ້ຈັກອ້າຍເພິ່ນບໍ່ນີ້? ຮະ? ຮູ້ຈັກກັນບໍ່? ແມ່ນ ລາວເຄີຍມາຖ່າຍເທື່ອໜຶ່ງ. ຊື່ລາວໄດ້ແລ້ວ ຄັນຮູ້ຈັກນະ. ຈັກລືມແລ້ວ ຈື່ແຕ່ໜ້າ. ມາມື້ນີ້ມາກັບເມຍໄດ໋ ມາມື້ນີ້ແລ້ວເຈົ້າ. ຢອກນ້ອງອານົງທຸກຄົນເດີ. ບໍ່ໄດ້ໄປນາບໍ່ ມື້ນີ້ໄດ້ອອກບໍ່? ບໍ່ ຝົນມັນລິນແນ່ເລີຍ ບໍ່ຄ່ອຍອອກ ເພາະວ່າເບິ່ງຝົນແນ່. ຄັນວ່າໄປເບິດກໍດຽວອັນນ່າ ບ່ອນນອນປຽກອີກ. ໂອ້ ເອົາ ບໍ່ ແມ່ນວ່າບໍ່ໄປກໍໄດ້ ເພາະວ່າມັນແລ້ວນາ ມັນແລ້ວແລ້ວເນາະ ບໍ່ໄດ້ເຮັດເລີຍ. ເອົາໄປເລີຍ ລ້ຽງງົວລ້ຽງຄວາຍເລີຍຊັ້ນນະ. ລ້ຽງຄວາຍນຳເພິ່ນເລີຍຊັ້ນ. ແມ່ນ ເພາະວ່າມັນກໍບໍ່ໄດ້ດຸຍ້າຍດອກ ເພາະວ່າຝົນມັນຕົກ ມັນບໍ່ແດດຫັ້ນນະ. ຍ້າຍຫຼັກໜຶ່ງສອງຫຼັກອັນນີ້. ໂດຍ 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 ໂດຍ. ເອົາ ທຸກຄົນ ອັນນີ້ກໍຄືບັນຍາກາດຍາມແລງໆ ເຮົາແວະຫຼິ້ນນຳນ້ອງອານົງ ຖາມເລື່ອງອັນນ່າ ເຂົາເຈົ້າມາສົ່ງໄມ້ໃຫ້ ແຕ່ວ່າເຂົາເຈົ້າມາບໍ່ໄດ້ເນາະລະເນາະ. ແມ່ນ ນ້ຳຫຼາຍ. ຝົນຕົກໝົດມື້ເລີຍຊ່ວງນີ້ກໍໄດ້ ສອງມື້ສາມມື້ແລ້ວເນາະ ຝົນຕົກກໍ. ແມ່ນ ໜ້າຈະຫຼິ້ນໝົດທິດເລີຍ. ແມ່ນ ໃຜແຕ່ບໍ່ຖ້ວມອັນນ່າເຮືອນເຈົ້າ. ມັນຕົກຄ່ອຍໆເນາະ ມັນຕົກແຮງດຽວກໍຖ້ວມນະ ຄືມື້ນັ້ນ. ມັນພໍແຕ່ຫຼິ້ນໆ ພໍດີແບບຍາກ. ແມ່ນໆ ພໍດີມັກ ກໍຄືຊຶມແຊະເນາະ. ຖະໜົນກໍຄືອ້າຍນີ້ກໍປຽກໝົດມື້ ຈະເປັນຫວັດແລ້ວບັດນີ້ນະ. ຕົ້ນກະສຸມຢູ່. ແມ່ນ. ບໍ່ມີໝູ່ແຮງເລີຍ. ບໍ່ມີໝູ່ແຮງເລີຍ. ບໍ່ມີໝູ່ແຮງເລີຍ ແດດບໍ່ມີເລີຍ. ອໍ ຈາກເຄິ່ງກໍ ໂດຍ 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 ໂດຍ. ແມ່ນແລ້ວ ຈະບໍ່ມີແນວປັ່ນບໍ່? ບໍ່ມີເຄື່ອງປັ່ນເນາະ. ມີແຕ່ແຮງກໍໄດ້ໃຊ້ ບໍ່ແຮງກໍແລ້ວກໍປ່ຽນເຄື່ອງໃໝ່ອີກ. ເໝັນເນົ່າແຫຼະ. ບັນຍາກາດຕອນຄ່ຳໆ ຕອນແລງໆ ທຸກຄົນ ຢູ່ບ້ານໜອງເດີນ ມາຫຼິ້ນມາແອ່ນຳນ້ອງອານົງ. ມື້ນີ້ນ້ອງເພິ່ນກໍແລ້ວດຳໄຮ່ດຳນາແລ້ວເນາະ. ສ່ຳຊິນອນແລ້ວບັດນີ້ ຖ້າໄປໂຮງຮຽນຊີ້ແລ້ວບັດນີ້. ຖ້າໄປລ້ຽງຄວາຍນຳ. ອໍ ມີແຕ່ປ່ຽນ ປ່ຽນ ແມ່ໄປຮັບຈ້າງກໍໄປ ອອກໄປລ້ຽງຄວາຍ. ປ່ຽນໃຫ້ແມ່ລ້ຽງງົວລ້ຽງຄວາຍເນາະ. ປ່ຽນກັນໄປ ປ່ຽນກັນໄປ. ບໍ່ໄດ້ໄປ ບໍ່ໄດ້ໄປ. ຄັນວ່າອີ່ແມ່ເພິ່ນໄປອັນນ່າເຮັດວຽກ ແລ້ວກໍເຈົ້າກໍໄປລ້ຽງງົວບັດນີ້ ໄປລ້ຽງຄວາຍ. ແມ່ນ. ມື້ນີ້ໃຫ້ອີ່ແມ່ກ່ອນ ຝົນຕົກຫຼິ້ນ. ລູກສາວ ບັດລູກສາວຄົນດຽວຊ້ຳ. ມື້ອື່ນໄປໃສ? ມື້ອື່ນຈະໄປໃສ? ມື້ອື່ນຊິໄປທາງເລີຍ. ມື້ອື່ນໜ້າຈະບໍ່ໄດ້ໄປທາງເລີຍດອກ. ນອນ ນອນ ຝົນຕົກ ກໍ ເຮັດວຽກໃນເຮືອນເນາະ. ເຮັດວຽກໃນເຮືອນ ເພາະວ່າຄັນວ່າເຮືອນນ້ອງນີ້ ຄັນຝົນຕົກແລ້ວນ້ຳມັນຈະໄຫຼຈາກຂ້າງບົນນະ ສັງກະສີມັນ ເພາະວ່າຝົນຫາກະເຊົາເດ້. ນ້ຳມັນຈະໄຫຼເຂົ້າທີ່ ໄດ້ເລີກເຮັດມື້ໃດບັດນີ້? ຊິຄິດວ່າ ຢູ່ ຝົນຕົກຢູ່ເນາະ. ຝົນຕົກຢູ່ ກໍຄືມ້າງຖິ້ມເບິດແລ້ວກະຄ່ອຍເອົາໄມ້ມາເຮັດໃໝ່ບໍ່? ກະອັນນີ້ຂ້າງບົນນີ້ແມ່ນເຮັດແຕ່ສະເພາະອັນນີ້ບ່ອນທຳກັບຂ້າວນີ້ຊ່ວງນີ້ ເພາະວ່າງົບມັນໄດ້ແຄ່ ບໍ່ ບ່ອນນັ້ນນະ. ຄືຕ້ອງມ້າງອອກເບິດເລີຍບໍ່? ມ້າງເບິດເລີຍນີ້. ຜູ້ໃດເຮັດບັດນີ້? ເຈົ້າ? ຂ້ອຍ ແລ້ວກະຫາຜູ້ຊ່ວຍເນາະ. ຂ້ອຍນຳ ແລ້ວກະຫາຜູ້ຊ່ວຍ ແຕ່ວ່າຖ້າຈະໃຫ້ເຂົາອື່ນອັນນ່າເຮັດນຳ ບັດເຮົາບັດງົບເຮົາບໍ່ພໍເນາະ. ແມ່ນ ກໍຕ້ອງໃຊ້ງົບອີກບັດນີ້ນະ. ແຕ່ແມ່ນງົບເຂົາວາງໃຫ້ສ່ຳນັ້ນ ກໍຄືໄມ້ເຊັນມັນກໍແພງບັດນີ້ນະ. ໂດຍ. ໄມ້ເຊັນຄືໂຕໜຶ່ງກໍ ສະເພາະໄມ້ເຊັນກໍໂຕຢູ່ 3 ລ້ານປາຍແລ້ວເນາະ. ແມັດເທົ່າໃດ? ແມັດເທົ່າໃດລະ? ເຂົາບໍ່ໄດ້ໄລ່ເປັນແມັດ ເຂົາໄລ່ເປັນຕົວເລີຍບໍ່? ເຂົາເປັນເຊັນເລີຍ. ອັນນີ້ເຮົາກໍບໍ່ຮູ້ຈັກ ມີແຕ່ເວົ້າລາຄາລວມ ມີແຕ່ເຂົາເວົ້າລາຄາລວມໃຫ້ເລີຍ. ຖ້າຢູ່ໄທເຂົາຕ້ອງໄລ່ເປັນແມັດ. ແມ່ນ. ອັນນີ້ຈັກແມັດ 4 ແມັດນີ້ກໍຕົວເທົ່າໃດ? ເຂົາກໍໜ້າຈະໄລ່ເປັນແມັດນີ້ແຫຼະ ເນາະ. ແຕ່ວ່າເຮົາບໍ່ຮູ້. ນ້ອງອານົງເພິ່ນບໍ່ຮູ້ ມີແຕ່ເຂົາບອກລາຄາມາກໍແຈ້ງງ່າຍໂລດ. ໄມ້ກໍທັງໝົດຈັກໂຕ? 10 ບໍ່? 10 ປາຍບໍ່? ໜ້າຈະ 10 ປາຍເນາະ ຕາມເບິ່ງນະ. ເພາະວ່າເຂົາຖ່າຍມາແບບຄືເຫັນມັນມີເຈັດກັບຫ້າ ຕົວໜຶ່ງເຈັດ ຕົວໜຶ່ງຫ້າເຊັນເນາະ. ມັນມີຫ້າ ມັນເປັນຄືເປັນແປບໍ່ໃສ່ກັບບໍ່ຮູ້ຄືກັນ. ເຂົາຂຽນແບບຕົວໜັງສືກໍງາມກະດອກ. ຜູ້ເລີຂຽນນະ ເຈົ້າຂຽນນະ? ບໍ່ແມ່ນເນາະ. ຕາເຊົ້າມາອີ່ແມ່ກໍເອົາມາເຮີ. ກໍຄືເຂົາມາແທກແລ້ວເນາະ. ເພາະວ່າອີ່ແມ່ກໍຄືເຂົາອັນ ເຂົາມາແທກໃຫ້ຮຽບຮ້ອຍແລ້ວ ກໍພີ່ນ້ອງນັ້ນແຫຼະແທກເຮີ. ສະແດງວ່າເປະ ໆ ໜ້າຈະເປະລະ ເຂົາ ເປະແລ້ວເນາະ. ລາວກໍເປັນຊ່າງໄມ້ຄືກັນລາວກໍ. ຄັນກໍຄືຄັນເຂົາມາສົ່ງໄມ້ປຶບ ເຮົາກໍຕ້ອງໄປເອົາສັງກະສີຢູ່ເມືອງອີກ ຫຼືວ່າກໍປະມານນັ້ນນີ້ ໜ້າຈະແກ່ໃສ່ລົດຈັກໄດ້ ຄັນວ່າອັນນ່າ ມີຄົນແກ່ຊ່ອຍນະ ຄົນລະ 10 ປາຍແຜ່ນ ເພາະວ່າ 20 ກວ່ານະ. ເອົາໃສ່ລົດໄຖງ່າຍກວ່າ. ໃສ່ລົດໄຖງ່າຍກວ່າບໍ່? ລົດທາງມັນຍາກເດ້ ດຽວນີ້ທາງພື້ນຖານມັນກໍຍາກ. ລອງແບບ ຖ້າໄດ້ໄມ້ເຊັນແລ້ວກໍໄປຊື້ ໄປກໍເປີດໝົດເລີຍ. ອັນນີ້ບັນຍາກາດ ໂອ້ ຫາຍາກແລ້ວບັດນີ້ນະ. ເຂດນີ້ຍັງໃຊ້ລົດໄຖເດີນຕາມເປັນຫຼັກຢູ່ ເພາະວ່າເສັ້ນທາງມັນຍາກ ທຸກຄົນນະ. ນີ້ລະ ເຮັດເທື່ອດຽວຈົບ ຂາຍມັນຊື້ເຂົ້າ. ບັນຍາກາດຕອນແລງໆ ທຸກຄົນ. ຂີ່ລົດຈັກອອກມາ ແລ້ວກໍຂົນໃສ່ທ້າຍອອກມາບ້ານເຊເນາະ ອອກມາ ເອົາມາຂາຍເນາະ ອັນນີ້ນາເພິ່ນເລີຍລະ ນີ້ນາຍາດບໍ່? ເດ້ນາ. ອໍ ຂ້າງຫຼັງເອີ້ນ ແຕ່ທີ່ນານີ້ໜ້າຈະເປັນນາເຈົ້າເນາະ. ຮະ? ວ່ານານີ້ໜ້າຈະເປັນນາເຈົ້າ. ເນາະ ແມ່ນນີ້ເນາະ. ໂອ້ ຕື່ນສະຫວ່າງແລ້ວກໍລົງໂລດ. ຕື່ນສະຫວ່າງກໍຊິລົງກ່ຽວເຂົ້າ ກໍຊິລົງຕອນໃດກໍໄດ້ນີ້ ສະບາຍແບບນີ້. ເຄີຍຮັບຈ້າງຢູ່ນີ້ຢູ່. ໄປຮຽນຢູ່ ປ.ເລີຍ ຕອນຮັບຈ້າງກ່ຽວເຂົ້ານີ້ນະ? ປະມານຢູ່ ມ.3. ມ.3 ຊ່ວງນັ້ນບໍ່ແພງເນາະ ເຂົາຈ້າງກໍໄດ້. ຕອນນັ້ນຖ້າລະຖ່າຍຄລິບ. ດຽວນີ້ໄດ້ເງິນຖ່າຍຄລິບແລ້ວບໍ່ ຈັ່ງເຊົາໄປຫາດຳນາເຂົາ? ຢ້ານເຂົາລຸບເຮັດບໍ່ໄດ້ ຢ້ານເຂົາລຸບ. ຢ້ານເຂົາລຸບເນາະ. ເຮັດໃຫ້ເຂົາບໍ່ເຕັມທີ່. ທຸກຄົນ ມື້ນີ້ເຮົາມາຫຼິ້ນມາແອ່ວນ້ອງອານົງເດີທຸກຄົນເດີ. ບັນຍາກາດຫຼັງຈາກຝົນເຊົາຕົກມາສອງສາມມື້ຕິດເນາະ. ຕັ້ງແຕ່ມື້ນັ້ນກະທີມງານເຮົາໄປຫຼົກກາຊ່ອຍຈົນແລ້ວເນາະ. ມາມື້ດຽວນີ້ສຸດຍອດ ຈົນໝົດຕາເລີຍ. ເພິ່ນຊິມາເອງມື້ທີສອງນະ ຄັນຝົນບໍ່ຕົກນຳນະ ເພິ່ນມາ ເພິ່ນວ່າຊິມາດຳ ມື້ວານນີ້ ວ່າຊິໄປດຳໃດ ເພິ່ນວ່າ. ເອົ້າ ວ່າບໍ່ໄດ້ໄປດຳນານ້ອງອານົງບໍ? ຂ້ອຍວ່າບໍ່ໄດ້ໄປເດ້ ວ່າຂ້ອຍໄປນຳບ່າວຫວດເດ້ມື້ວານນີ້. ເພິ່ນວ່າຊິໄປດຳນານ້ອງອານົງ ໂອ້ຍ ວ່າບໍ່ໄດ້ໄປຊ້ຳ. ໄປບໍ່ເຈົ້າກໍມື້ວານນີ້? ບໍ່ໄດ້ໄປ. ບໍ່ໄດ້ໄປ. ໄປ ຝົນຕົກແຮງເນາະ. ຫຼິ້ນໝົດມື້ເລີຍ. ຫຼິ້ນໝົດມື້ ກໍຄືມື້ນີ້ຊຳກໍຄືແລ້ວເລີຍ. ເຈົ້າວ່າບໍ່ຢາກຊຳນາວັນເສົາແລ້ວມື້ນະ? ແມ່ນ ມາຄິດແລ້ວກໍໜ້າຈະໄວ້ຊຳມື້ອື່ນ. ວັນຫຍັງມື້ອື່ນ? ວັນຈັນ. ວັນຈັນເນາະ. ວັນອາທິດກໍຊຳບໍ່ໄດ້ເດີທຸກຄົນເດີ ເປັນປະເພນີຜູ້ໄທ ແຕ່ວ່າຮີດ 12 ຄອງ 14 ຂອງຊົນເຜົ່າຜູ້ໄທເຮົາ. ຖ້າຫາກວ່າວັນໃດທີ່ມັນບໍ່ຄັກ ກໍຄືເຂົາເຈົ້າຈະບໍ່ດຳໃຫ້ມັນແລ້ວ ປະເອົາໄວ້ຈັກສອງສາມກໍເນາະ ປະມານນັ້ນ. ແມ່ນ ຈັກສອງສາມຕົ້ນແລ້ວກໍປັກແລ້ວລະເດີ. ແມ່ນ ແລ້ວຢູ່ນີ້ ກໍຄືມີເຂົາແລ້ວເບິດແລ້ວບໍ່ ຫຼືວ່າຍັງ ຜູ້ຍັງດຳກໍຍັງດຳເບິດບ້ານເຮົານີ້? ມີຜູ້ດຳກັບຜູ້ຫາກະຕົກກາກໍມີ ຜູ້ຫາກະດຳກາກໍມີ. ສະແດງວ່າອີ່ແມ່ເຈົ້ານີ້ກໍຄືດຳນາຕົວເອງແລ້ວ ແລ້ວກໍຄືຊິໄປຫາຮັບຈ້າງແລ້ວເນາະ. ກໍຊ່ອຍພີ່ນ້ອງເດ້ ນາທາງເທິງຫັ້ນເດ້. ເພາະເຂົາກໍຍັງຫຼາຍເດ້ ໂດຍ ເພາະວ່ານາເຂົາບໍ່ມີນຳ. ເຮົາໄປຊ່ອຍເຂົານີ້ ເອົາເງິນ ຫຼືວ່າຊ່ອຍຊື່ໆ? ບາງທີກໍເອົາແຮງກັນ ແຕ່ຊື້ຊອຍ ແຕ່ຊື້ຊອຍມື້ໜຶ່ງສອງມື້ ແລ້ວກໍເຮົາກໍຈະໄປເທື່ອກໍໄປ ເພື່ອໄດ້ຊອຍຫັ້ນນະ. ແບບຄັນຄືເຂົາບໍ່ໄດ້ດຳນາຊອຍ ເພິ່ນກໍຖ້າກ່ຽວເຂົ້າແບບນີ້ ຊອຍເຮັດຊອຍແບບນີ້ ເອົາແຮງກັນ. ກໍຄືບາງເທື່ອເຮົາກໍໄປຫາຮັບຈ້າງ ຫາເງິນຊື້ປາແດກປີ້ງນົວເອງເນາະ. ແມ່ນ. ໂອ້ ກໍຄືບ້ານເຮົາມັນລາຍໄດ້ມັນກໍບໍ່ມີແນວຫາເນາະ ຈັກຊິໄປຫາອີ່ຫຍັງ. ຄັນວ່າຍາມນີ້ກໍດຳນາກໍຮັບຈ້າງດຳນາ ຍາມກ່ຽວເຂົ້າກໍຮັບຈ້າງກ່ຽວເຂົ້າແຫຼະເນາະ. ແມ່ນ. ຄັນວ່າຊິເປີດຮ້ານຂາຍຂອງ ເຮົາບໍ່ມີທຶນເນາະ. ແລ້ວທຸກຄົນ ວິຖີຊີວິດຊົນເຜົ່າຜູ້ໄທກໍຄ້າຍໆກັບບາງກອງຫັ້ນແຫຼະ ການດຳລົງຊີວິດມັນກໍແຕກຕ່າງກັນນິດໜຶ່ງທຸກຄົນ. ແຕ່ຢູ່ພີ້ມັນຄ້າຍໆແບບມັນຢູ່ຕິດຕົວເມືອງແດ່ເນາະ ມັນກໍແບບຄ່ອນຂ້າງແບບວ່າມັນຄວາມຈະເລີນກໍຈະພັດທະນາໄປຫຼາຍຢ່າງທຸກຄົນ. ຄລິບນີ້ເຮົາກໍຊິປິດຕົງນີ້ທຸກຄົນ ເພາະວ່າເຮົາກໍຈະເດີນທາງກັບແລ້ວ ເພາະວ່າມັນຕອນນີ້ມັນຄ່ຳໆນະ ທາງກໍຍາກ ຄ່ຳ ຝົນກໍຕົກອີກ. ຍາກແຮງຕອນໄປນະ. ແມ່ນ. ແມ່ນເກືອບລົມ ລຸຍນ້ຳລຸຍຝົນ ເນາະ ແບບເປີນເບິດເລີຍ. ຈະໄປຫຍັງ ໄປເມືອງຕະກີ້ນີ້? ໄປເອົາເຄື່ອງ. ເອົາເຄື່ອງເນາະ. ເອົາ ທຸກຄົນ ຜູ້ໃດຊົມຄລິບນີ້ແລ້ວກໍຝາກກົດໄລກົດຕິດຕາມ ເພື່ອເປັນການສະໜັບສະໜູນ ແລ້ວກໍໃຫ້ກຳລັງໃຈບ່າວໄຊເຮັດຄລິບແດ່ເດີທຸກຄົນເດີ. ຄອມເມັນທັກທາຍ FC ນ້ອງອານົງ. ບາຍບາຍລະ ບາຍບາຍ ມື້ໜ້າພົບກັນໃໝ່.